ບາຍດີທ່ານຜູ້ຊົມກັນອີກຄັ້ງ ລາຍການທອກທາມກັບຂ້າພະເຈົ້າແມັກ. ເຊິ່ງ EP ນີ້ກໍເປັນມື້ວັນເສົາເນາະ, ເຮົາຈະມາໂອ້ລົມກັນກ່ຽວກັບໂຄງການລົດໄຟໄທຈີນ ກັບໂຄງການລົດໄຟລາວຈີນ, ເຊິ່ງກໍເປັນໂຄງການຢູ່ໃນໂຄງການດຽວກັນເນາະ, ກໍຄືໂຄງການ Belt and Road Initiative ເນາະ ຂອງຈີນ, ເຊິ່ງມັນເປັນໂຄງການດຽວກັນ ແຕ່ວ່າມັນກໍມີຄວາມແຕກຕ່າງກັນຢ່າງສິ້ນເຊີງກັບເລື່ອງຂອງລາຍລະອຽດຕ່າງໆເນາະ, ບໍ່ວ່າຈະເປັນເລື່ອງຂອງເງິນລົງທຶນ, ເລື່ອງຂອງໂຄງສ້າງຕ່າງໆ ທີ່ວ່າມັນມີສ່ວນສຳຄັນເນາະ. ເຮົາຈະໂອ້ລົມກັນ EP ທ່ານຜູ້ຊົມ, ເຊິ່ງໃນ EP ທີ່ຜ່ານມາກໍຄືປະມານສອງສາມ EP ທີ່ຜ່ານມາ ທີ່ແມັກໄດ້ເຮັດກ່ຽວກັບວ່າ ເປັນຫຍັງເນາະ ໂຄງການລົດໄຟໄທຈີນ ໄທຈຶ່ງບໍ່ຍອມເສຍປຽບກັບຈີນເນາະ, ກໍຄືແທບຈະບໍ່ເພິ່ງພາຈີນເລີຍເນາະ, ຈະເປັນເລື່ອງຂອງເງິນລົງທຶນ ແລ້ວກໍການກໍ່ສ້າງຕ່າງໆ. ແຕ່ວ່າມີປະເດັນໜຶ່ງທີ່ແມັກໄດ້ເວົ້າຜິດພາດໄປ ກໍຄືມີການສື່ສານຜິດພາດໄປ ກໍຄືເລື່ອງຂອງການຮັບເໝົາເນາະ. ຖ້າໃຜໄດ້ຟັງກໍຈະຈື່ດີ, ແຕ່ວ່າຄວາມເປັນຈິງແລ້ວກໍຄື ຜູ້ຮັບເໝົາກໍ່ສ້າງໄທນັ້ນເປັນຄົນກໍ່ສ້າງ 100% ເນາະ, ແຕ່ມັກໄປຕີຄວາມຜິດກໍຄືທີ່ວ່າຈີນນັ້ນເປັນຜູ້ຮັບເໝົາ. ອັນທີ່ຈິງແລ້ວຈີນນັ້ນເປັນຜູ້ເຂົ້າມາຄວບຄຸມດູແລການກໍ່ສ້າງເນາະ, ກໍຄືມັນເປັນທີ່ປຶກສາໃນເລື່ອງຂອງເທັກໂນໂລຢີເນາະ ແລ້ວກໍເລື່ອງຂອງເທັກນິກເນາະ, ແຕ່ວ່າຜູ້ຮັບເໝົາກໍ່ສ້າງນັ້ນເປັນໄທເນາະ, ກໍຄືຈີນນັ້ນເປັນຜູ້ຊ່ຽວຊານເລື່ອງຂອງການມາໃຫ້ຄຳປຶກສາເລື່ອງຂອງເທັກໂນໂລຢີຕ່າງໆເນາະ. ເຊິ່ງນີ້ກໍເປັນຄວາມຜິດພາດປະເດັນໜຶ່ງທີ່ວ່າແມັກກໍຍອມຮັບຜິດເນາະ. ກໍຂອບໃຈທ່ານຜູ້ຊົມທີ່ເຂົ້າມາຄອມເມັນ ເຂົ້າມາແລກປ່ຽນກັນ. ແລ້ວກໍເລື່ອງຂອງ EP ນີ້ກໍວ່າເລື່ອງຂອງປຽບທຽບຄວາມແຕກຕ່າງຂອງໄທຈີນ ແລ້ວກໍລາວຈີນ ໂຄງການລົດໄຟເນາະ, ກໍຄືເປັນສ່ວນໜຶ່ງຂອງ BRI ເຊັ່ນດຽວກັນ ແຕ່ມັນມີຄວາມແຕກຕ່າງທ່ານຜູ້ຊົມ. ມາເລີ່ມກັນທີ່ປະເດັນທີໜຶ່ງເລີຍ ກໍຄືຮູບແບບການກໍ່ສ້າງ. ມາເລີ່ມທີ່ລົດໄຟລາວຈີນກ່ອນເນາະ. ຈີນນັ້ນເປັນຜູ້ດຳເນີນໂຄງການເກືອບຈະທັງໝົດທ່ານຜູ້ຊົມ, ຕັ້ງແຕ່ການອອກແບບ, ການກໍ່ສ້າງ ແລະກໍໃຫ້ເງິນກູ້ຢືມແກ່ ສປປ ລາວເນາະ, ເຮັດໃຫ້ສາມາດຄວບຄຸມຄວາມເລັວ ແລະກໍຄຸນນະພາບໄດ້ຢ່າງເຕັມທີ່. ກໍຄືເມື່ອມີຈີນເຂົ້າມາຮັບຜິດຊອບແທບຈະທັງໝົດເນາະ, ບໍ່ວ່າຈະເປັນເລື່ອງຂອງການອອກແບບ, ການກໍ່ສ້າງ ແລ້ວກໍອັດສີດເງິນເຂົ້າມາໃຫ້ກູ້ ແລ້ວກໍເປັນເງິນທີ່ວ່າຈີນນັ້ນເຂົ້າມາຫຸ້ນເນາະ, ຈຶ່ງເຮັດໃຫ້ມີກຳລັງຄົນ ແລ້ວກໍມີກຳລັງເງິນ ກໍຄືສະປີດຢ່າງເຕັມທີ່ເນາະ, ເຮັດໃຫ້ໂຄງການນີ້ມັນລວດເລັວທ່ານຜູ້ຊົມ. ແລ້ວກໍມີການໃຊ້ເທັກໂນໂລຢີມາດຕະຖານຈາກຈີນ 100% ເນາະ, ກໍຄືເປັນເທັກຈາກຈີນ 100% ເຊັ່ນວ່າລະບົບລາງມາດຕະຖານ ຫຼືວ່າ Standard Gauge ເນາະ, ຂະໜາດ 1.435 ແມັດ ຫຼືວ່າ 1.4 ແມັດເນາະ, ກໍຄືເປັນລະບົບລາງກວ້າງ 1.4 ແມັດທ່ານຜູ້ຊົມ. ແລ້ວກໍລະບົບອານັດສັນຍານຈາກຈີນ ກໍຄືເປັນລະບົບຄວບຄຸມເສັ້ນທາງລົດໄຟທ່ານຜູ້ຊົມ, ເຊິ່ງເຮັດໃຫ້ມີການບໍລິຫານຈັດການໄດ້ງ່າຍຂຶ້ນ. ເສັ້ນທາງນັ້ນກໍເປັນເສັ້ນທາງດຽວ, ມີອຸໂມງ ແລະກໍສະພານເປັນຈຳນວນຫຼາຍ, ເນື່ອງຈາກວ່າພູມິປະເທດຂອງປະເທດລາວນັ້ນເປັນພູເຂົາທ່ານຜູ້ຊົມ, ກໍຄື 47% ທ່ານຜູ້ຊົມ, 47% ເກືອບ 50 ເນາະ, ຂອງເສັ້ນທາງນີ້ເປັນອຸໂມງ ແລະກໍສະພານທ່ານຜູ້ຊົມ, ກໍຄື 53% ເປັນລາງລົດໄຟທີ່ວ່າຕັ້ງຢູ່ບົນດິນປົກກະຕິເນາະ, ແຕ່ວ່າ 47% ນັ້ນເປັນເສັ້ນທາງທີ່ວ່າຢູ່ເທິງສະພານ ແລ້ວກໍລອດອຸໂມງເນາະ. ເຊິ່ງຖ້າໃຜເຄີຍມາໃຊ້ບໍລິການກໍຈະຮູ້ດີເນາະ, ເພາະວ່າແມັກກໍໄດ້ໃຊ້ບໍລິການຢູ່ສາມ ສີ່ ຫ້າຄັ້ງເນາະ, ເຊິ່ງກໍຮູ້ສຶກວ່າມັນເປັນອຸໂມງຫຼາຍທ່ານຜູ້ຊົມ, ກໍຄືລອດອຸໂມງຫຼາຍເນາະ ແລ້ວກໍມີສະພານຫຼາຍແຫ່ງເນາະ, ຄວບຄຸມເອົາ 47% ທ່ານຜູ້ຊົມ. ການກໍ່ສ້າງນັ້ນຖືວ່າລວດເລັວເນາະ, ກໍຄືລວດເລັວຫຼາຍ, ໃຊ້ເວລາພຽງແຕ່ 5 ປີ, ຕັ້ງແຕ່ປີ 2016 ຫາປີ 2021 ເນາະ ຫຼືວ່າ 2021 ທ່ານຜູ້ຊົມ. ກໍຖືວ່າເປັນໂຄງການທີ່ວ່າດຳເນີນການໄດ້ຢ່າງລວດເລັວຢ່າງຍິ່ງ ເມື່ອທຽບກັບໂຄງການໂຄງສ້າງພື້ນຖານຂະໜາດໃຫຍ່ໃນພູມິພາກທ່ານຜູ້ຊົມ. ກໍນັ້ນແຫຼະເນາະ, ດັ່ງທີ່ໄດ້ກ່າວໄປວ່າຈີນນັ້ນເຂົ້າມີບົດບາດຫຼາຍເນາະ, ກໍແທບຈະທຸກຢ່າງກໍຄືຈີນຜູ້ດຳເນີນການ, ມັນຈຶ່ງລວດເລັວເນາະ, ກໍບໍ່ແປກເມື່ອຈີນເຂົ້າມາຄວບຄຸມທຸກຢ່າງ. ກໍຄືໃຊ້ແຮງງານຈາກຈີນເປັນຫຼັກທ່ານຜູ້ຊົມ, ແຕ່ວ່າກໍມີການຈ້າງແຮງງານລາວລວມດ້ວຍເນາະ, ກໍຄືຈະເປັນພວກແບບກຳມະກອນເນາະ, ກໍຄືເປັນກຳມະກອນທີ່ວ່າໃຊ້ແຮງງານແບບ 100% ເນາະ, ແຕ່ວ່າຖ້າເປັນຜູ້ຊ່ຽວຊານວິສະວະກອນຫຍັງກໍແນ່ນອນກໍມາຈາກຈີນເນາະ, ກໍຄືໃຊ້ງານຈີນເປັນຫຼັກທ່ານຜູ້ຊົມ. ນັ້ນກໍຄືຂອງລົດໄຟລາວຈີນເນາະ ສຳລັບປະເດັນທີໜຶ່ງ. ຕໍ່ມາກໍຄືຂອງລົດໄຟໄທຈີນ, ສຳລັບປະເດັນທີໜຶ່ງກໍຄືຮູບແບບການກໍ່ສ້າງທ່ານຜູ້ຊົມ. ໄທນັ້ນເປັນຜູ້ຮັບເໝົາກໍ່ສ້າງ, ກໍຄືໃຊ້ຜູ້ຮັບເໝົາໃນປະເທດເນາະ ຮັບຜິດຊອບເອງ 100% ທ່ານຜູ້ຊົມ, ໂດຍໃຫ້ບໍລິສັດໄທນັ້ນຮັບເໝົາເນາະ, ແລ້ວກໍຈີນນັ້ນມີບົດບາດສະເພາະດ້ານ ເທັກໂນໂລຢີ ສົ່ງຜົນໃຫ້ໃຊ້ເວລາຍາວນານເນາະ ກໍຄືມີການສຶກສາຄວາມເປັນໄປໄດ້ ແລ້ວກໍອອກແບບທີ່ວ່າມັນນານຂຶ້ນທ່ານຜູ້ຊົມ ກໍຄືມັນກິນເວລາຫຼາຍເນາະ ເພາະວ່າບໍ່ຄືກັບ ສປປ ລາວເນາະ ຄືມັນມີຄວາມແຕກຕ່າງກັນທ່ານຜູ້ຊົມ ເພາະວ່າຈີນນັ້ນອອກແບບດ້ານເທັກໂນໂລຢີເນາະ ກໍຄືມາເປັນທີ່ປຶກສາເນາະ ສະເພາະດ້ານເທັກນິກ ແລ້ວກໍເທັກໂນໂລຢີ ແຕ່ວ່າເລື່ອງການອອກແບບການກໍ່ສ້າງຕ່າງໆ ຜູ້ຮັບເໝົາໃນການກໍ່ສ້າງນັ້ນເປັນບໍລິສັດໃນປະເທດໄທທ່ານຜູ້ຊົມ. ແລ້ວກໍໂຄງການນີ້ໄດ້ແບ່ງເປັນຫຼາຍເຟສທ່ານຜູ້ຊົມ ເຮັດໃຫ້ໃຊ້ເວລາຍາວນານກວ່າປົກກະຕິເນາະ. ໂດຍເຟສແລກກໍຄືຕັ້ງແຕ່ກຸງເທບມະຫານະຄອນໄປຫານະຄອນລາຊະສີມາ ໄລຍະທາງກໍຄື 253 ກິໂລແມັດ ຫຼືວ່າ 253 ກິໂລແມັດ ເລີ່ມສ້າງໃນປີ 2017 ແລະກໍຄາດວ່າຈະສຳເລັດພາຍໃນປີ 2028 ຫຼືວ່າອີກປະມານ 3 ປີຂ້າງໜ້າເນາະ ສຳລັບເຟສແລກ ເຊິ່ງຖ້າສຳເລັດໃນປີ 2028 ກໍຄືໃຊ້ເວລາປະມານ 11 ປີເນາະ. ແລ້ວກໍເຟສຕໍ່ໄປກໍຄືນະຄອນລາຊະສີມາໄປຫາໜອງຄາຍທ່ານຜູ້ຊົມ ຍັງຢູ່ໃນຂັ້ນຕອນການສຶກສາ ແລະກໍຍັງບໍ່ມີກອບເວລາການກໍ່ສ້າງທີ່ວ່າຊັດເຈນທ່ານຜູ້ຊົມ ສຳລັບເຟສຕໍ່ໄປ. ເຊິ່ງລະບົບລາງນັ້ນກໍໃຊ້ລະບົບລາງມາດຕະຖານ 1.435 ຫຼືວ່າ 1.4 ແມັດເນາະ ຄວາມກວ້າງ ຄືກັບຂອງລົດໄຟລາວຈີນທ່ານຜູ້ຊົມ ກໍມັນເປັນໂຄງການດຽວກັນເນາະ ກໍຄືໃນພາຍໃຕ້ໂຄງການ BRI ເນາະ. ແຕ່ວ່າການກໍ່ສ້າງນັ້ນຕ້ອງຜ່ານການປະເມີນດ້ານສິ່ງແວດລ້ອມ ແລ້ວກໍກົດໝາຍທີ່ວ່າເຂັ້ມງວດຂອງປະເທດໄທ ຊຶ່ງເຮັດໃຫ້ເກີດຄວາມລ່າຊ້າເນາະທ່ານຜູ້ຊົມ. ເຊິ່ງຂໍ້ນີ້ແມັກກໍໄດ້ເຮັດ ແລ້ວກໍໄດ້ວິເຄາະໄປແລ້ວວ່າເປັນຫຍັງມັນຈຶ່ງກິນເວລາດົນ ວ່າເປັນຫຍັງມັນຈຶ່ງລ່າຊ້າເນາະ ເຊິ່ງແມັກກໍໄດ້ເຮັດໄປແລ້ວ ກໍຄືລາຍລະອຽດຕ່າງໆທ່ານຜູ້ຊົມ ໃນເລື່ອງຂອງການເຈລະຈາຕໍ່ລອງທີ່ວ່າໄທນັ້ນບໍ່ຍອມເສຍປຽບເນາະ ກໍຄືມີການຕໍ່ລອງຢ່າງໜັກ ເພື່ອໃຫ້ມັນໄດ້ຜົນປະໂຫຍດທີ່ວ່າດີທີ່ສຸດ ກໍຄືບໍ່ຍອມເສຍປຽບແມ້ແຕ່ນ້ອຍເນາະ ແລ້ວກໍຄວບຄຸມເອງທັງໝົດ ກໍຄືຄ່ອຍເຮັດຄ່ອຍສ້າງໄປ ແລ້ວກໍເຮັດດ້ວຍຕົວເອງເນາະ. ເຊິ່ງມັນກໍຈະໄດ້ທັງລົດໄຟ ແລ້ວກໍຈະໄດ້ທັງຄວາມຮູ້ໃນອະນາຄົດທີ່ວ່າອາດຈະເຮັດເອງໄດ້ເລີຍເນາະ ໂດຍທີ່ບໍ່ຕ້ອງເພິ່ງພາຈີນ ກໍຄືເຮັດໄປນຳ ສຶກສາໄປນຳ ແລ້ວກໍເງິນຕົວເອງ ເຖິງມັນຈະລ່າຊ້າແດ່ ແຕ່ມັນກໍຄຸ້ມຄ່າເມື່ອມັນສຳເລັດເນາະ ກໍຄືອົດໃຈລໍ ແຕ່ວ່າໄດ້ຂອງດີເນາະ ແລ້ວກໍໄດ້ຄວາມຮູ້ໄປນຳ. ອັນນີ້ແມັກກໍເຮັດໄປແລ້ວ ແຕ່ວ່າ EP ນີ້ເຮົາຈະເວົ້າແບບຄ່າວໆໂດຍລວມກ່ຽວກັບການປຽບທຽບທັງສອງໂຄງການເນາະ ລາວຈີນ ແລ້ວກໍໄທຈີນທ່ານຜູ້ຊົມ. ສະຫຼຸບປະເດັນທີໜຶ່ງ ສຳລັບປະເດັນເລື່ອງຂອງຮູບແບບການກໍ່ສ້າງເນາະ ຈາກທັງສອງໂຄງການທີ່ແມັກໄດ້ຫຍິບມານີ້ກໍຄື ລາວຈີນນັ້ນສ້າງເລັວກວ່າເນາະ ກໍຄືໄວກວ່າຫຼາຍ ເພາະຈີນນັ້ນມີບົດບາດຫຼັກໃນແທບຈະທຸກດ້ານ ແລະກໍບໍ່ມີລະບົບລາຊະການທີ່ວ່າຊັບຊ້ອນເນາະ ກໍຄືຈີນນັ້ນເຂົ້າມາຄຸມເຈລະຈາກັນ ແລ້ວກໍຈີນນັ້ນເຮັດທຸກຢ່າງເນາະ ເລື່ອງການເອົາເງິນມາສີດ ໃຫ້ກູ້ຢືມ ແລ້ວກໍລະບົບຕ່າງໆ ກໍຄືຈີນມີບົດບາດທີ່ວ່າສຳຄັນຫຼາຍເນາະ ແລ້ວກໍສ້າງ ແລ້ວກໍສຳເລັດເລີຍທ່ານຜູ້ຊົມ. ສ່ວນຂອງໄທຈີນນັ້ນໃຊ້ເວລານານກວ່າເນາະ ເພາະໄທນັ້ນດຳເນີນການຢ່າງເປັນຫຼັກທ່ານຜູ້ຊົມ ດຳເນີນການເອງເປັນຫຼັກເນາະ ແລ້ວກໍມີລະບົບອະນຸມັດທີ່ວ່າຊັບຊ້ອນເນາະ ເພາະມັນຕ້ອງຜ່ານຫຼາຍຂັ້ນຕອນ ແລ້ວກໍຕ້ອງມີການຄິດວິເຄາະຢ່າງຮອບຄອບເນາະ ໃນເລື່ອງຂອງລະບົບລາຊະການທ່ານຜູ້ຊົມ. ສຳລັບປະເດັນທີໜຶ່ງ. ປະເດັນທີສອງກໍຄືຮູບແບບຂອງການລົງທຶນທ່ານຜູ້ຊົມ ຫຼືວ່າຮູບແບບຂອງເງິນເນາະ ໃນການລົງທຶນໃນໂຄງການນີ້. ມາເລີ່ມທີ່ລົດໄຟລາວຈີນເຊັ່ນເຄີຍເນາະ ກໍຄືເປັນໂຄງການຮ່ວມທຶນລະຫວ່າງລັດຖະບານລາວ 30 ເປີເຊັນ ແລ້ວກໍຈີນ 70 ເປີເຊັນທ່ານຜູ້ຊົມ ໃຊ້ເງິນລົງທຶນປະມານ 5.9 ພັນລ້ານໂດລາສະຫະລັດ ກໍຄືເກືອບ 6 ພັນລ້ານໂດລາສະຫະລັດ ຫຼືວ່າປະມານ 2 ແສນລ້ານບາດທ່ານຜູ້ຊົມ. ເຊິ່ງເປັນຕົວເລກເງິນທີ່ວ່າສູງຫຼາຍເມື່ອທຽບກັບຂະໜາດເສດຖະກິດຂອງ ສປປ ລາວເນາະ ກໍຄື 2 ແສນລ້ານບາດນີ້ຖືວ່າເປັນເງິນຈຳນວນທີ່ວ່າມະຫາສານ ເມື່ອທຽບກັບເສດຖະກິດຂອງ ສປປ ລາວ. ຈີນນັ້ນໃຫ້ເງິນກູ້ລາວເນາະ ກໍຄືຈີນໃຫ້ລາວກູ້ຈາກ China Exim Bank ເນາະ ໂດຍມີເງື່ອນໄຂການຊຳລະທີ່ວ່າເຂັ້ມງວດ ຊຶ່ງມີຜົນຕໍ່ພາລະໜີ້ສິນຂອງລາວໃນໄລຍະຍາວທ່ານຜູ້ຊົມ. ລັດຖະບານລາວນັ້ນຕ້ອງຄ້ຳປະກັນເງິນກູ້ ແລະກໍເຮັດໃຫ້ໜີ້ສາທາລະນະນັ້ນເພີ່ມຂຶ້ນຈົນເກີນ 100 ເປີເຊັນເນາະ ຄືຢູ່ທີ່ປະມານ 122 ເປີເຊັນ ປະມານນີ້ ກໍຄືໃນຊ່ວງໜຶ່ງເນາະ ກໍຄືປະມານປີແລ້ວເນາະ ໃນຊ່ວງກາງໆປີຫາທ້າຍປີນີ້ແຫຼະ ກໍມີຂ່າວອອກມາ ແຕ່ວ່າຕອນນີ້ບໍ່ແນ່ໃຈວ່າເຫຼືອຈັກເປີເຊັນຂອງ GDP ແລ້ວ. ຕອນນັ້ນໄດ້ຍິນກໍຄື 122 ເປີເຊັນຂອງ GDP ກໍຄືມັນເກີນ 100 ເປີເຊັນ ທ່ານຜູ້ຊົມ ກໍຄືໜີ້ສິນຫຼາຍກວ່າ GDP ເນາະ ເວົ້າງ່າຍໆ. ສຳລັບລົດໄຟໄທຈີນກໍຄືໄທລົງທຶນເອງ 100 ເປີເຊັນ ທ່ານຜູ້ຊົມ ແລ້ວກໍບໍ່ມີການກູ້ຈາກຈີນເນາະ ກໍຄືໄທອັດສີດເງິນລົງທຶນເອງ 100 ເປີເຊັນ ບໍ່ກູ້ຈາກຈີນແມ້ແຕ່ບາດດຽວເນາະ ເຮັດໃຫ້ບໍ່ມີພາລະໜີ້ທີ່ວ່າ ຕ້ອງຈ່າຍກັບຈີນໂດຍຕົງເນາະ, ກໍຄືບໍ່ມີພາລະໜີ້ຕໍ່ຈີນໂດຍຕົງທ່ານຜູ້ຊົມ. ວົງເງິນລົງທຶນເຟສແລກ ກຸງເທບມະຫານະຄອນ ຈາກນະຄອນລາຊະສີມາ ກໍຄືຢູ່ທີ່ປະມານເນາະ ປະມານ 179,000 ລ້ານບາດ ຫຼືວ່າເກືອບ 180,000 ລ້ານບາດທ່ານຜູ້ຊົມ, ເຊິ່ງກໍຖືວ່າສູງເນາະ, ແຕ່ວ່າສາມາດຈັດການໄດ້ໃນງົບປະມານຂອງໄທ ກໍຄືບໍ່ໄດ້ກູ້ຢືມ ກໍຄືໃຊ້ງົບຂອງປະເທດເນາະ, ງົບແຜ່ນດິນ, ເຊິ່ງມັນກໍສາມາດຈັດການໄດ້, ເຖິງວ່າມັນຈະເປັນເງິນທີ່ວ່າສູງກໍຕາມ. ຈີນນັ້ນມີສ່ວນຮ່ວມສະເພາະດ້ານເທັກໂນໂລຢີເນາະ, ດັ່ງທີ່ເຮົາໄດ້ກ່າວໄປ, ການອອກແບບ ແລະ ກໍຝຶກອົບຮົມບຸກຄະລາກອນ, ເຮັດໃຫ້ໄທນັ້ນສາມາດພັດທະນາອຸດສາຫະກຳກໍ່ສ້າງພາຍໃນປະເທດໄດ້ເນາະ, ກໍຄືດັ່ງທີ່ເຮົາໄດ້ກ່າວໄປແຫຼະ, ນອກຈາກຈະໄດ້ທາງລົດໄຟແລ້ວ ກໍຈະໄດ້ເລື່ອງຄວາມຮູ້ກ່ຽວກັບເລື່ອງຂອງການເຮັດລົດໄຟ ແມ່ນບໍ່? ການເຮັດເສັ້ນທາງລົດໄຟ ກໍຄືຈີນນັ້ນອອກແບບໃຫ້ມາຮຽນຮູ້ເລື່ອງຂອງເທັກໂນໂລຢີ ມາຝຶກອົບຮົມໃຫ້ເນາະ, ໃຫ້ຜູ້ຮັບເໝົາໄທເນາະ, ກໍຄືໄດ້ຄວາມຮູ້ໄປນຳທ່ານຜູ້ຊົມ. ສະຫຼຸບປະເດັນທີສອງກໍຄື ຮູບແບບຂອງການລົງທຶນ ແລ້ວກໍເງິນທຶນເນາະ. ລາວຈີນນັ້ນໃຊ້ເງິນກູ້ຈາກຈີນເປັນຫຼັກທ່ານຜູ້ຊົມ, ເຮັດໃຫ້ລາວນັ້ນຕ້ອງມີພາລະໜີ້ ແລ້ວກໍຕ້ອງເພິ່ງພາຈີນຫຼາຍຂຶ້ນ. ແຕ່ວ່າຂໍ້ນີ້ເນາະ ແມັກກໍເຄີຍໄດ້ເວົ້າໄປແລ້ວໃນອີກສອງສາມ EP ກ່ອນໜ້ານີ້, ມັນກໍເປັນສິ່ງທີ່ວ່າຈຳເປັນເນາະ, ເນື່ອງຈາກວ່າ ສປປ ລາວ ນັ້ນເປັນປະເທດແລນລັອກ, ແລນລັອກກໍຄືບໍ່ມີທາງອອກສູ່ທະເລ ແມ່ນບໍ່? ກໍຄືການຄົມມະນາຄົມ, ການຂົນສົ່ງນີ້ມັນຫຍຸ້ງຍາກເນາະ. ສະນັ້ນ ສປປ ລາວ ຈຳເປັນຕ້ອງເປັນແລນລິງ, ກໍຄືຕ້ອງມີທາງເຊື່ອມຕໍ່ທາງບົກເນາະ. ເຊິ່ງລົດໄຟລາວຈີນນີ້ມັນກໍມີປະໂຫຍດຫຼາຍທ່ານຜູ້ຊົມ, ໃນການເດີນທາງໄປມາຫາສູ່ກັນ ຫຼືວ່າການຂົນສົ່ງສິນຄ້າ, ການຂົນສົ່ງນັກທ່ອງທ່ຽວຕ່າງໆ, ເຊິ່ງມັນເປັນສິ່ງທີ່ວ່າຈຳເປັນເນາະ. ເຊິ່ງປັດຈຸບັນນີ້ແມັກເດີນທາງໄປນະຄອນຫຼວງ, ໄປອຸດົມໄຊ, ໄປຕ່າງໆ ທີ່ມັນມີທາງລົດໄຟນະ ກໍຄືສະດວກຫຼາຍທ່ານຜູ້ຊົມ, ແລ້ວກໍລາຄາກໍເຂົ້າເຖິງໄດ້ເນາະ, ລາຄາກໍບໍ່ໄດ້ສູງຫຍັງຫຼາຍ ແລ້ວກໍສະດວກສະບາຍ, ເຊິ່ງກໍໄດ້ວ່າເປັນສິ່ງທີ່ວ່າຈຳເປັນສຳລັບທາງລົດໄຟລາວຈີນເນາະ, ໃນການທີ່ຈະພໍເຂົ້າມາທົດແທນທາງອອກສູ່ທະເລໄດ້ເນາະ, ກໍຄືເປັນແລນລັອກເນາະ, ເຊິ່ງຖືວ່າເປັນສິ່ງທີ່ຄຸ້ມຄ່າເນາະ, ແຕ່ມັນກໍຕາມມາດ້ວຍໜີ້ສິນກໍຕາມ, ແຕ່ວ່າມັນກໍເປັນສິ່ງທີ່ຈຳເປັນ ເພາະວ່າເວົ້າເລື່ອງຂອງເງິນທຶນ ແລ້ວກໍບຸກຄະລາກອນມະນຸດເນາະ, ລາວຍັງຈະບໍ່ພຽງພ້ອມ. ສະນັ້ນ ການເພິ່ງພາຈີນຕອນນີ້ກໍເປັນສິ່ງທີ່ວ່າຈຳເປັນທ່ານຜູ້ຊົມ ໃນການທີ່ຈະໄດ້ທາງລົດໄຟລາວຈີນນີ້ມາ. ສຳລັບໄທຈີນນັ້ນ ໄທລົງທຶນເອງທັງໝົດເນາະ, ກໍຄືບໍ່ມີໜີ້ຈາກຈີນ ແລະ ກໍສາມາດກຳນົດນະໂຍບາຍຂອງຕົວເອງໄດ້. ນີ້ຄືປະເດັນທີສອງ. ປະເດັນທີສາມ ປະເດັນສຸດທ້າຍກໍຄືຜົນກະທົບທາງເສດຖະກິດທ່ານຜູ້ຊົມ. ມາເລີ່ມທີ່ລົດໄຟລາວຈີນເຊັ່ນເຄີຍ, ເຮັດໃຫ້ລາວນັ້ນເປັນສູນກາງໂລຈິສຕິກເນາະ, ເຊື່ອມກັບຈີນ ແລ້ວກໍເຊື່ອມກັບອາຊຽນ, ເຊິ່ງຊ່ວຍເພີ່ມໂອກາດທາງການຄ້າຂອງລາວ. ນອກຈາກທີ່ວ່າຕອນນີ້ປັດຈຸບັນເນາະ ກໍເຊື່ອມໄປຮອດຈີນ ກໍຄືເຊື່ອມໄປຮອດຄຸນໝິງເນາະ, ຕໍ່ໄປກໍຄືເຊື່ອມຫວຽດນາມເນາະ, ແລ້ວກໍມີການເຊື່ອມໄທທ່ານຜູ້ຊົມ. ນີ້ແຫຼະກໍຄືເປັນແລນລິງເນາະ, ກໍຄືເປັນສູນກາງໂລຈິສຕິກ, ການຂົນສົ່ງສິນຄ້າ, ການຂົນສົ່ງນັກທ່ອງທ່ຽວ, ການເດີນທາງທີ່ສະດວກສະບາຍຍິ່ງຂຶ້ນທ່ານຜູ້ຊົມ. ກະຕຸ້ນການຄ້າລະຫວ່າງປະເທດ ແລ້ວກໍການທ່ອງທ່ຽວລະຫວ່າງລາວຈີນເນາະ, ໂດຍສະເພາະການຂົນສົ່ງສິນຄ້າກະເສດ ເຊັ່ນວ່າກ້ວຍ, ເຂົ້າ ແລ້ວກໍແຕງໂມ ໄປຍັງຕະຫຼາດຈີນທ່ານຜູ້ຊົມ. ຕໍ່ມາກໍຄືລົດໄຟໄທຈີນເນາະ, ໃນເລື່ອງຂອງຜົນກະທົບທາງເສດຖະກິດທ່ານຜູ້ຊົມ. ໜຶ່ງກໍຄືສົ່ງເສີມການພັດທະນາໂຄງສ້າງພື້ນຖານຂອງໄທ, ໂດຍສະເພາະໃນພາກຕາເວັນອອກສຽງໃຕ້. ຈາກທີ່ປັດຈຸບັນເຮົາຮູ້ກັນດີເນາະ, ເຮົາໄດ້ເຮັດໂອ້ລົມກັນຫຼາຍ EP ວ່າ ໂຄງສ້າງພື້ນຖານໄທນັ້ນເປັນເບີສອງຂອງອາຊຽນ, ເປັນລອງພຽງແຕ່ສິງກະໂປເນາະ, ແລ້ວກໍເປັນເບີຕົ້ນຂອງໂລກ. ແຕ່ວ່າການທີ່ມີລົດໄຟໄທຈີນເຂົ້າມານີ້ ກໍເປັນການເສີມສ້າງການພັດທະນາໃຫ້ໂຄງສ້າງພື້ນຖານໄທນັ້ນມັນແຂງແກ່ງຍິ່ງຂຶ້ນທ່ານຜູ້ຊົມ. ແລ້ວກໍສອງກໍຄືໄທນັ້ນກໍບໍ່ມີໜີ້ຈາກຈີນເນາະ, ເຮັດໃຫ້ສາມາດຄວບຄຸມໂຄງການໄດ້ຢ່າງອິດສະຫຼະສຳລັບໂຄງການນີ້ທ່ານຜູ້ຊົມ. ດັ່ງນັ້ນກໍຄືສາມປະເດັນຫຼັກໆເນາະ ທີ່ແມັກໄດ້ຫຍິບຍົກມາທ່ານຜູ້ຊົມ, ເຊິ່ງກໍເປັນບໍລິບົດໂດຍລວມເນາະ, ເພາະວ່າການແບບວິເຄາະເຈາະລຶກ ເຊິ່ງແມັກກໍໄດ້ເຮັດມາແລ້ວ ກ່ຽວກັບຂອງລົດໄຟລາວຈີນ ແລ້ວກໍໄທຈີນເນາະ. ຖ້າຈະເອົາສອງຢ່າງນີ້ມາລວມກັນ ມັນຄົງຈະເປັນຄລິບທີ່ວ່າຍາວນານເນາະ, ເຄິ່ງຊົ່ວໂມງຢ່າງຕ່ຳທ່ານຜູ້ຊົມ. ແຕ່ນີ້ກໍປະມານປະເດັນທີ່ວ່າສຳຄັນ ແລ້ວກໍເຂົ້າໃຈໄດ້ງ່າຍເນາະ. ເຮົາມາສະຫຼຸບທ່ານຜູ້ຊົມ, ສະຫຼຸບປິດທ້າຍປຽບທຽບເນາະ. ໜຶ່ງເລີຍກໍຄືຮູບແບບການກໍ່ສ້າງ ກໍຄືຈີນສ້າງແທບທັງໝົດສຳລັບລົດໄຟລາວຈີນເນາະ, ຫຼືວ່າເວົ້າວ່າຈີນສ້າງໝົດເລີຍກໍໄດ້. ໄທນັ້ນກໍ່ສ້າງເອງ ກໍຄືຈີນຊ່ວຍເຫຼືອເລື່ອງຂອງເທັກໂນໂລຢີເນາະ, ກໍຄືໃຫ້ຄຳປຶກສາເນາະ, ເປັນຜູ້ຊ່ຽວຊານ, ແຕ່ວ່າໄທນັ້ນເປັນຜູ້ສ້າງ, ກໍຄືຈີນເປັນໂຄ້ດ, ໄທເປັນຜູ້ເຕະເອງເນາະ, ສຳລັບຖ້າປຽບທຽບກັບເຕະບານທ່ານຜູ້ຊົມ. ໄລຍະເວລາການກໍ່ສ້າງກໍຄື ສປປ ລາວ ຄ່ອນຂ້າງຈະລວດເລັວເນາະ, ເນື່ອງຈາກວ່າຈີນຮັບຜິດຊອບທັງໝົດ ກໍຄືລາວ 5 ປີ, ແຕ່ວ່າໄທນັ້ນເຟສແລກຍັງບໍ່ສຳເລັດເນາະ, ຄາດວ່າຈະສຳເລັດພາຍໃນປີ 2028 ກໍຄືອີກ 3 ປີຂ້າງໜ້າທ່ານຜູ້ຊົມ. ເງິນລົງທຶນກໍຄືເກືອບ 6,000 ລ້ານໂດລາສະຫະລັດ ສຳລັບ ສປປ ລາວ ກໍຄືຈີນ 70%, ຂອງໄທກໍຄື ລົງທຶນເອງ 100% ເນາະ. ແຫຼ່ງເງິນກໍຄືລາວນັ້ນກູ້ຈາກຈີນ ຫຼືວ່າຈີນໃຫ້ກູ້ໄທ ໃຊ້ງົບປະມານຂອງແຜ່ນດິນ, ງົບປະມານຂອງຕົນເອງນະທ່ານຜູ້ຊົມ. ຜົນກະທົບທາງເສດຖະກິດກໍຄືລາວນັ້ນເພີ່ມໂອກາດທາງການຄ້າກັບຈີນ, ແຕ່ວ່າມີພາລະຂອງໜີ້ສິນ. ໄທນັ້ນບໍ່ມີໜີ້ຈີນ, ແຕ່ວ່າຕ້ອງໃຊ້ເວລານານກວ່າຈະເຫັນຜົນເນາະ, ກໍຄືປັດຈຸບັນກໍຢູ່ໃນຊ່ວງການກໍ່ສ້າງ, ແຕ່ວ່າເມື່ອສ້າງສຳເລັດກໍຈະເຫັນຜົນຢ່າງ ເຊື່ອວ່າຈະເຫັນຜົນຢ່າງຊັດເຈນເນາະ, ກໍຄືຈະກ້າວກະໂດດໃນເລື່ອງຂອງການຂົນສົ່ງຄົມມະນາຄົມຂອງໄທທ່ານຜູ້ຊົມ. ປິດທ້າຍກໍຄືຂໍ້ຄິດທີ່ສຳຄັນເນາະ, ກໍຄືໜ້ອຍໜຶ່ງທ່ານຜູ້ຊົມ, ລາວນັ້ນໄດ້ຮັບປະໂຫຍດຢ່າງລວດເລັວ, ກໍຄືໄດ້ຮັບປະໂຫຍດຢ່າງເຫັນໄດ້ທັນຊັດເຈນເນາະ, ກໍຄື 5 ປີເຫັນຜົນຈາກໄລຍະເວລາການກໍ່ສ້າງ, ແຕ່ວ່າຕ້ອງຮັບພາລະໜີ້ສິນເນາະ. ໄທນັ້ນລົງທຶນເອງ ເຮັດໃຫ້ບໍ່ເປັນໜີ້ຈີນ, ແຕ່ວ່າກວ່າຈະເຫັນຜົນປະໂຫຍດນັ້ນ ຕ້ອງລໍເວລາໃຫ້ສ້າງສຳເລັດເນາະ, ກໍຄືອົດປ່ຽວໄດ້ກິນຫວານເນາະ, ຖ້າເປັນຄຳໂບລານເພິ່ນວ່າ. ກໍຄືຖ້າເປັນໃນໄລຍະຍາວ ໄທອາດຈະໄດ້ປຽບ ເພາະວ່າມີອິດສະຫຼະທາງເສດຖະກິດຫຼາຍກວ່າ ແລ້ວກໍເປັນເຈົ້າຂອງໂຄງການ 100%, ມີອຳນາດໃນການຄວບຄຸມທັງໝົດທ່ານຜູ້ຊົມ. ກໍປະມານນີ້ລະ ເລື່ອງລາວຂອງ EP ນີ້ທ່ານຜູ້ຊົມທີ່ວ່າຟັງມາຈຸດນີ້ເນາະ, ມີໂຕໃດຈະມາແລກປ່ຽນໂອ້ລົມກັນ ຫຼືວ່າຢາກຈະເສີມຫຍັງກໍຕາມເນາະ, ຫຼືວ່າມີໂຕໃດທີ່ມັກວ່າຜິດພາດໄປ, ທ່ານຜູ້ຊົມກໍສາມາດຄອມເມັນເຂົ້າມາໃນການແກ້ໄຂຂໍ້ມູນຢ່າງເຕັມທີ່ທີ່ຄອມເມັນໄດ້ເລີຍ. ສຳລັບທ່ານຜູ້ຊົມທີ່ຟັງແລ້ວຮູ້ສຶກວ່າເນື້ອຫາທີ່ເຮົານັ້ນມີສາລະເນາະ, ຊັບພອດໄດ້ງ່າຍພຽງແຕ່ກົດຕິດຕາມ ແລ້ວກໍກົດໄລວິດີໂອ, ແລ້ວກໍ EP ນີ້ກໍຕ້ອງຂໍໃຫ້ທຸກທ່ານມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.